ທາງພຸ້ນເດ້ ໄດ້ບໍ່? ໂອ້ ໄດ້ ໂອ້ ພີ່ນ້ອງ ປາຫຼາດນີ້ ປາກະທິງ ໄທເອີ້ນວ່າປາກະທິງພີ່ນ້ອງ. ວ້າ ໝານເດີຜູ້ນີ້ເດີ. ໂອ້ ເອົາຕົວໃຫຍ່ເລີຍນີ້. ໄປໄລ່ຫ່າງ ໄປໄລ່ກ່ອນຫ່າງໄວ້ ນີ້ເຫັນບໍ່? ລົດຊາດຂອງມັນຈະຂົມໆໜ້ອຍໜຶ່ງ ຄ້າຍໆກັບບີນີ້ແຫຼະ ຄ້າຍໆກັບເພຍ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກະຊິພາພໍ່ແມ່ພີ່ນ້ອງມາກິນເຂົ້າຢູ່ນ້ຳເຊພີ່ນ້ອງເນາະ. ມາກັບບັນຍາກາດແດດໆແດ່ ໜາວໆແດ່ພີ່ນ້ອງເນາະ. ມື້ນີ້ມາກັບທີມງານ ສອງຄົນ ສາມຄົນເນາະ ສີ່ຄົນພີ່ນ້ອງ ບໍ່ແມ່ນ ຫ້າຄົນເນາະ ແລ້ວກະມີເດັກນ້ອຍແດ່ພີ່ນ້ອງເນາະ. ມື້ນີ້ບ່າວຄອນກະຊິມາຕຶກແຫຄືເກົ່າ ແລ້ວກະຊ່ອນປາຫຍັງ ປານ້ອຍຕາມແກ່ງນີ້ແຫຼະ. ປາຫຍັງ ປາຜູ້ນ້ອຍໆມັກຕິດຫີນນະ ປາປາບບໍ ຫຼືວ່າປາປາບປາແປມ ອັນນັ້ນແຫຼະ ປະມານນັ້ນແຫຼະພີ່ນ້ອງເອີຍ. ຊຸດກ່ອນນີ້ແມ່ນບ່າວຄອນກໍໄດ້ລົງມາຊ່ອນຢູ່ນີ້ເນາະ ແຕ່ວ່າບໍ່ໄດ້ເອົາເຂົ້າມາກິນເນາະ ມີແຕ່ຊ່ອນແລ້ວກໍເມືອກິນຢູ່ເຮືອນ. ມື້ນີ້ບ່າວຄອນກໍເລີຍກຽມອຸປະກອນມາຄົບຊຸດເນາະ ມາກິນເຂົ້າຢູ່ນີ້ເນາະ. ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ກະລຸ້ນນຳກັນແຫຼະພີ່ນ້ອງເນາະ. ມາກັບທຳມະຊາດນີ້ແຫຼະ ຊີວິດຕິດທຳມະຊາດພີ່ນ້ອງເນາະ. ໄປພີ່ນ້ອງ ໄປຮັບຊົມນຳກັນເລີຍ. ທາງທີມງານເຮົາກຳລັງກຽມອຸປະກອນຖ້າ ນີ້ ເຮົາຈະຊ່ອນຕາມນີ້ເນາະ ຕາມແກ່ງນີ້ຄືເກົ່າ ແລ້ວກະຕ້ອງມີສອງຄົນນະພີ່ນ້ອງເອີຍ. ຜູ້ໜຶ່ງແມ່ນໂຕ່ງຊິງເນາະ ແລ້ວກະຜູ້ໜຶ່ງຍົກຫີນເນາະ ຄືເກົ່າ. ຖ້າບໍ່ເຮັດແບບນັ້ນແມ່ນຈະບໍ່ທັນມັນເນາະ ມັນໄວຂະໜາດເລີຍປານີ້. ອັນນີ້ແມ່ນເປັນເຂດສະຫງວນເນາະ ກະຕຸກນີ້ແມ່ນເປັນເຂດສະຫງວນ ເບື້ອງເທິງນີ້ແມ່ນເປັນສະຫງວນພີ່ນ້ອງ. ພີ່ນ້ອງເບິ່ງ ເຂົາເຈົ້າລ່ອງເຮືອລົງໄປຫາກິນພີ່ນ້ອງເນາະ. ນີ້ແຫຼະຢູ່ຕາມເຂດບ້ານປ່າ. ໂຊກໝານ ໂຊກໝານ. ຊີວິດຊົນນະບົດກະແບບນີ້ແຫຼະພີ່ນ້ອງເອີຍ. ບາງຄົນກະໃສ່ມອງ ບາງຄົນກະຕຶກແຫເນາະ. ແຕ່ມື້ນີ້ບ່າວຄອນກະມາຊ່ອນ ໃຊ້ຊີວິດໄປວັນໆພີ່ນ້ອງ. ມີເທົ່າໃດກະກິນເທົ່ານັ້ນ. ບັນຍາກາດມື້ນີ້ແມ່ນໜາວໆແດ່ໜ້ອຍໜຶ່ງພີ່ນ້ອງເນາະ ເພາະວ່າມັນບົດໆແດ່ ມີກ້ອນເມກບັງແສງຢູ່ເນາະ ກໍເລີຍບົດ ກໍເລີຍໜາວແດ່ໜ້ອຍໜຶ່ງ. ຕອນນີ້ນ້າບ່າວກຳລັງເດີນທາງລົງໄປໃສ່ເບັດເນາະ ດຳເບັດ ດຳເບັດພີ່ນ້ອງ. ໝານບໍ່ໝານກະຖ້າລຸ້ນເນາະ ໄດ້ບໍ່ໄດ້ກະຈ້ຳແຈ່ວ. ເຈົ້າໄດ້ບໍ່? ໄດ້ແລ້ວ. ສອງໂຕ. ສາມໂຕ. ນີ້ ເຈາະແຕ່ກົ້ນແມ່ນເຫຼືອ? ໂອ້ ໂຕໜຶ່ງ. ປານີ້ມັນຈະນ້ອຍ ແຕ່ວ່າກິນດິບນີ້ ໂອ້ ແຊບຂະໜາດເລີຍພີ່ນ້ອງເອີຍ. ນີ້ ສະຖານທີ່ນີ້ນະ ມົດໃຫຍ່ເນາະ. ໂອ້ ສີ່ໂຕ ຄັກເດ້ ຄັກເດ້. ຕໍ່ ຕໍ່. ເດ້ ເດ້ ບໍ່ໄດ້ ບໍ່ໄດ້. ເອົາ ຂຶ້ນມາໝົດແລ້ວພີ່ນ້ອງເນາະ ບໍ່ໄດ້ຊ້ຳ ລັດ ລັດເລີຍ ໄດ້ແຕ່ບໍ່ຫຼາຍພີ່ນ້ອງເອີຍ ຍັງຄົນໜຶ່ງເນາະ ພຸ້ນ ຍັງອາຈານໃຫຍ່ພຸ້ນ ຍັງລຸງຢູ່ແຄມພຸ້ນ ໃສ່ເບັດເນາະ. ໃສ່ເບັດໂຕກາງຢູ່ນີ້ກໍຖືກແລ້ວໂຕໜຶ່ງຊື່ໆ ພີ່ນ້ອງເອີຍ ແລ້ວກໍປາທີ່ວ່າຊ່ອນໄປເມື່ອກີ້ກໍປານ້ອຍຫັ້ນກໍໄດ້ບໍ່ຫຼາຍຊ້ຳເນາະ ກໍພໍໄດ້ກິນຢູ່ດິບເນາະ. ຍັງຖ້າອີກຜູ້ໜຶ່ງພີ່ນ້ອງ ບໍ່ຮູ້ວ່າໄດ້ຈັກໂຕລາວຫັ້ນ ຈະໄດ້ ຈະໄດ້ ເອີ້ນລາວຂຶ້ນມາກິນເຂົ້າກ່ອນ ວ່າໄດ້ພໍກິນແລ້ວເນາະ. ມາ ຕອນນີ້ບ່າວຄອນຊິເດັດຍອດເນາະ ກິນດິບກັບປາໂຕທີ່ວ່າເຮົາຊ່ອນເມື່ອກີ້ນີ້ເນາະ. ໂອ້ ພີ່ນ້ອງເອີຍ ຄັກອີ່ຫຼີນີ້ ພໍດີມັບເລີຍ. ໂອ້ ງາມອີ່ຫຼີ. ກິນກັບປາແກງ. ບັນຍາກາດໄດ້ພີ່ນ້ອງ ຕອນລົງນ້ຳກີ້ນີ້ຫັ້ນ ຝົນກໍຈະອຸ້ຍແດ່ໜ້ອຍໜຶ່ງເດ້ພີ່ນ້ອງເອີຍ. ໂອ້ຍ ພໍດີແຊບແລ້ວສ່ຳນີ້ນະ ຂອງແກ້ມເນາະ ຂອງແກ້ມແກ້ຄາວພີ່ນ້ອງ. ໄປພີ່ນ້ອງ ໄປເບິ່ງອາຫານເຮົາບັດນີ້. ນີ້ ຕິບເຂົ້າກໍຄົບ. ນີ້ ປາທີ່ເຮົາຊ່ອນມື້ກີ້ນີ້ເບິ່ງ ໂອ້ ນີ້ ແຕ່ໂຕໃຫຍ່ໆເລີຍນີ້ ນີ້ປານີ້ເລີຍພີ່ນ້ອງນີ້ ໂຕໃຫຍ່ສຸດເລີຍນີ້ເນາະ ໃຫຍ່ສຸດຂອງນ້ຳເຊເຮົາແຫຼະ ປາອັນນີ້ນະ ອາຕີບ ພາສາລາວເທິງເອີ້ນວ່າປາອາຕີບພີ່ນ້ອງເອີຍ. ພາສາລາວນີ້ຈັກເອີ້ນວ່າປາຫຍັງເນາະ ນີ້ ໂອ້ ໃຫຍ່ຂະໜາດ ໂຕນີ້ຈະເປັນປາແກ້ງ ໂຕນີ້ ນີ້ ປາແນວອື່ນອີກນີ້ ນີ້ມັນໝົດເລີຍນີ້ ນີ້ ແຕ່ໂຕນ້ອຍໆນີ້ ສອງໂຕນີ້ແຫຼະໃຫຍ່ນີ້ ນີ້ກັບໂຕນີ້ ບໍ່ ໂຕນີ້ ບໍ່ໜ້າກາງນີ້ ບໍ່ເຍ ເອີ ບໍ່ກາງນີ້ ບໍ່ເຍ ແມ່ນກັບບໍ່ ເນາະ ບໍ່ໜ້າກາງ ນີ້ ແຈ່ວ ແຈ່ວຂີງ ແຈ່ວຂີງ ເອົາ ໂຕນີ້ກິນດິບໄດ້ ໂຕນີ້ ໂຕນີ້ປາ ອັນນີ້ປາແກງນີ້ກິນໄດ້ເນາະ ໃຜທີ່ວ່າມັກເນາະ. ກິນໃນດອກຈັກເລົ່ານີ້ ກິນດິບໂຕນີ້. ໄປລ້າງອັນນີ້ ນີ້ ເຄຣດເຮີປອກກິນເລີຍ. ປາຖືກເບັດໂຕດຽວນີ້ແຫຼະພີ່ນ້ອງນີ້. ໂອ້ ໄໝ້ໝົດເລີຍ ເລືອກກາດນີ້ເຈີແປະເຈີນີ້. ໄວ້ຢູ່ເຮົາຍອມເກະເກຣດນີ້ ໂຕດຽວນີ້ຊື່ໆ ພີ່ນ້ອງເອີຍນີ້. ປະເດີງຈຸກີ ເດີງຈຸກີ ດອກຈຸໃນ ຈຸໃນກາເກ ໄວ້ເກຣດເຮີໄວ້. ອາປອງ ອາປອງເລີນນີ້ ອາປອງເລີນນີ້. ບໍ່ເລີຍ ບໍ່ເລີຍ ອາປອງນີ້ເລີຍ. ໂຕນີ້ປາແກງພີ່ນ້ອງເອີຍ ມັນ ບາງຄົນເຂົາມັກກິນດິບກະແຊບຢູ່ປານີ້ ແຕ່ວ່າບາງຄົນບໍ່ເຄີຍກິນ ບາງຄົນເນາະ. ແຈ່ວກະ ແຈ່ວຂີງຄືແມ່ໄດ້ນີ້ນະ ເຈຢູ່ເລີຍ. ແຈ່ວຂີງຄົບຊຸດເລີຍນີ້ ແລ້ວກະມະກອກເນາະ. ເອົາພີ່ນ້ອງ ຕອນນີ້ກະຄັ້ນມະກອກກ່ອນ ຣຽວໄວ້ເລີຍ ສະຫງ່າຍເລີຍ ຣຽວໄວ້ເລີຍ. ຄັ້ນໃສ່ໜ້າກາກເລີຍພີ່ນ້ອງເອີຍນີ້ ບໍ່ມີບ່ອນຄັ້ນເນາະ. ມາ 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 ເອົາເລີຍ ເອົາເລີຍ ໄປບໍ່ ຄືກີ້ລະ ແປະເລີຍ ລອງແປະ. ຮະ ເຈ້ ຄັ້ນຢ່າງສຸດຍອດເລີຍ. ທາງພຸ້ນເດ້ ໄດ້ບໍ່? ໂອ້ ໄດ້ ໂອ້ ພີ່ນ້ອງ ປາຫຼາດນີ້ ປາກະທິງ ໄທເອີ້ນວ່າປາກະທິງພີ່ນ້ອງ. ວ້າ ໝານເດີຜູ້ນີ້ເດີ. ໂອ້ ນີ້ເນາະ ອາຈານໃຫຍ່ເພິ່ນນີ້. ໂອ້ ໂຕ ໃຫຍ່ໆໆໆໆ ເອົາໄວ້ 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 ເອົາໄວ້ນີ້. ໂອ້ ປາກະທິງພີ່ນ້ອງ ໝານ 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 ເອົາໄວ້ໂຕນີ້ ບໍ່ຈີ້ໂຕນີ້ ມັນໃຫຍ່ເກີນ ມັນບໍ່ສຸກພີ່ນ້ອງ. ໂອ້ ຊິຈີ້ກະຫຼາຍໂຕແລ້ວນະ. ໂອ້ ໝານຢູ່ ໝານຢູ່ມື້ນີ້ ກິນຢູ່ນີ້ເລີຍແຫຼະນີ້ ພຸ້ນໆໆ ຢູ່ໃນພຸ້ນ ຢາວກໍປາດປາດອັນນີ້ ເອົາ ມາ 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 ເອົາເຂົ້າ ມາພີ່ນ້ອງ ໄປເລີຍ ເທຍເລີຍ ແປະ ແປະເທຍເລີຍ ແນກເລີຍ ເຕຍບີ ທັກເລີຍ. ພີ່ນ້ອງມາ ມາພີ່ນ້ອງ ມາກອງມາພີ່ ແລະບັດແກບລະ ແຕ່ລະ ຈຸເອັດລະ ຈຸໃດລະ ເອ ຈຸເຕຕັງທີ ເອ ແບກໜຶ່ງ ໄດ້ລະ ອ້າວ ພີ່ນ້ອງ ແບບ ແບບ ຈະເບິ່ງງ່າຍ ຈັດເລີຍ. ນີ້ ອິດຮ້ອນໆ ສຸກໆ ນີ້. ເອົາ ບັດນີ້ ຍາວ ໂອ້ ຈະຕັກເຕັມຫາງແມ່ ອາຈານ ຫາງເລີຍ ອາຈານແບບໄມ່ເຈີທີ່ອາຈານ ເອົາຕົວໃຫຍ່ເລີຍນີ້ ແບບໄປໄລ່ຫາງ ໄປໄລ່ກ່ອນຫາງໄວ້ ນີ້ເຫັນບໍ່? ລົດຊາດຂອງມັນຈະຂົມໆ ໜ້ອຍໜຶ່ງ ຄ້າຍໆ ກັບບີນີ້ແຫຼະ ຄ້າຍໆ ກັບເພຍ. ເອົາ ລອງເບິ່ງ ດົນແລ້ວບໍ່ໄດ້ກິນດິບປານີ້ເນາະ. ໄປນີ້ ສຸດຍອດອີ່ຫຼີພີ່ນ້ອງເອີຍ. ເບິ່ງເຂົາ ເນີມານຳໆ ກໍໄດ້. ລອງໃຫ້ຈ້າງກັນເດີ ກັນ ກັນເດີ ເປັນເດີຈ້າ. ເບິ່ງໄປສ້າງກັນເດີກ່ອນ. ນີ້ລະ. ມາແລ້ວໄດ້ ຍັງ ເບິ່ງຫາງເລີຍ. ເຫຍື່ອມານເຫຍື່ອບໍ່? ຈັດເລີຍ ໄປເລີຍ. ເບິ່ງ ເບິ່ງຫາງ ບໍ່ ອັດປຶ້ງຄື ຕົວນີ້ຫັ້ນເນາະ ດຽວນະ. ກະເດັກອາສາຍ ຊາຍເຈີຕົງກີ້ມື້ໜຶ່ງອາສາຍເສຍ. ມັນແຫ້ງເລີຍ. ຊາຍກະເພົາ ມັນກ່ຽວກັບບາຍ ບາຍເລັກລືນົວ ຈັກລາ ຈັກລາດາ ຈັກລາ. ອ້າວ ປາເອີຍ ຫຼາຍຄືກັນເດ້ ບັດກິນດິບບໍ່ໝົດ. ອັນນີ້ໄປເມືອງມັນກໍຈະ ມັກຢູ່ ຊິແງກນາງໂຕຍ. ອາເຕ ອາການເຍອະໆ ນີ້ເຈົ້າ. ເຍອະໆ ເຍອະ ເຍອະຈ້າ. ອັນນີ້ເລີຍເບຍດ ປ້ອມຈ້າ. ເດີນທາງ ເດີນທາງແບບ ຍາມມັນກໍອອກ ເລີ່ມມາໜຶ່ງ ໄດ້ໜັກຕັງ. ກັບມາເຈີສະກັດເນາະ ດຽວກໍນອກ ດຽວຕາຍ ຈອກກິນສະກັດໜຶ່ງຊະ ປາແທ້ກິນ ແປກຫາ ໜຶ່ງສິ ເອີ ແປກ ເນຍໜຶ່ງ ລົບດອກແລ້ວ ໜຶ່ງເນຍຫາງ. ເຮືອຄືເຮືອທາງປລັດເລີຍ. ເຮືອຂຶ້ນມາພູ ຢ່າມາແກ້ລະ ບັກເອີຍ ຕັກຢູ່ເລື້ອຍ ການເຮືອ ອຸ້ຍ ທາງເລີ່ມມາເລີຍ. ບໍ່ອັນໃດລະ ບໍ່ ບໍ່ ນີ້ດາວຈວນເປງຕຶກະເລຍ ຕຶກະເລຍ ເບິ່ງກັບຜູ້ຂາຍເນາະ ເບິ່ງຕະວາຄວາຍ ເບິ່ງກະໄຕ ເບິ່ງກັນເບິ່ງຕາ ດຸງໆ ເລີຍ ຄວາຍໄປດາວເລີຍ ເຮົາລຽກທາງ ນີ້ ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວ ກະໄດ້ມີອີກໂຕໜຶ່ງເນາະ ຖືກເບັດເນາະ ພີ່ນ້ອງເນາະ ຖືກອີກແລ້ວເນາະ ເປັນເບັດມັນລັ່ນເນາະ. ເດ້ ຖືກແລ້ວໂຕໜຶ່ງ ຖືກອີກແລ້ວ. ປາຈາດພີ່ນ້ອງເນາະ. ຢູ່ໃສ ຢູ່ໃສ? ຮະ ຫຼັງກິນເຂົ້າເນາະ ໄດ້ມີອີກໂຕໜຶ່ງຖືກ ປາຈາດຂາວ ໃສ່ເບັດເບິ່ງເນາະ ໂຕບັກໃຫຍ່ພີ່ນ້ອງ ເບັດເດີ ເບັດກາງເນາະ ເບັດດຳ ດຳເບັດນີ້ ຖ້າມັນຖືກຈະລັ່ນເລີຍເນາະ ກາງໄວ້ ກາງໄວ້ຢູ່ນ້ຳພີ່ນ້ອງ ໝານ ໝານ. ເອົາ ພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວ ບ່າວຄອນກະຊິພາກັນກັບເນາະ ຊິພາກັນກັບບ້ານເນາະ ເພາະວ່າຊິລົງຕໍ່ ມັນກໍລົງບໍ່ໄດ້ແລ້ວ ມັນໜາວເລີຍເນາະ. ກ່ອນຊິກັບ ບ່າວຄອນກະຊິພາຮັບຊົມບັນຍາກາດທຳມະຊາດແຖວນີ້ກ່ອນພີ່ນ້ອງເນາະ. ນີ້ແມ່ນແກ່ງທະມົງເດີພີ່ນ້ອງເດີ ບັນຍາກາດແກ່ງທະມົງເນາະ. ຖ້າວ່າເດືອນ 4 ເດືອນ 5 ເຂົາເຈົ້າຈະພາກັນມາຫຼິ້ນຢູ່ນີ້ແຫຼະ ແກ່ງນີ້ແຫຼະ ນີ້ ໄຫຼລົງພີ້ພີ່ນ້ອງນີ້. ດືອນ 4 ເດືອນ 5 ນີ້ ມີຜູ້ບ່າວຜູ້ສາວມາຫຼິ້ນຫຼາຍຄົນພີ່ນ້ອງເອີຍ ແກ້ງນີ້ເນາະ. ບັນຍາກາດກະແດດ ແຕ່ວ່າລົງຢູ່ນ້ຳນີ້ຍັງໜາວຢູ່ເດ້ ນ້ຳມັນຍັງເຢັນຢູ່ພີ່ນ້ອງ. ເບິ່ງທຳມະຊາດພີ່ນ້ອງເອີຍ ເປັນຕາມ່ວນເນາະ. ບັນຍາກາດແຄມເຊພີ່ນ້ອງ. ໂອ້ ແຕ່ລະມື້ກໍມີແຕ່ຖືເຂົ້າຖືນ້ຳມາກິນເຂົ້າຢູ່ເຊ ກິນເຂົ້າຕາມແຄມເຊພີ່ນ້ອງເອີຍ. ໄດ້ບໍ່ໄດ້ກໍບໍ່ຮູ້ເນາະ ມີແຕ່ມາກິນເຂົ້າຢູ່ນີ້ແຫຼະ ເພາະວ່າມັນມີບັນຍາກາດສະບາຍຫູສະບາຍຕາພີ່ນ້ອງເນາະ. ອ້າວ ພີ່ນ້ອງເອີຍ ເຮັດວຽກເມື່ອຍໆ ກະຊິພາກັນມາກິນເຂົ້າຢູ່ເຊນີ້ແຫຼະ. ບັນຍາກາດເນາະ ຕອນນີ້ບ່າວຄອນກະກຳລັງຊິເດີນທາງກັບເລີຍພີ່ນ້ອງເອີຍ. ທີມງານຂອງບ່າວຄອນກະກັບກ່ອນໝົດແລ້ວ. ໂອເຄເນາະ ເຈີກັນຄລິບຕໍ່ໄປພີ່ນ້ອງ.